ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ຊ່ອງບ່າວແກ້ວບ່າວລາວອີກແລ້ວພີ່ນ້ອງ. ຊິພາພີ່ນ້ອງມາເຮັດກິນອຽນພີ່ນ້ອງ, ປາໄຫຼພີ່ນ້ອງ. ມາພີ່ນ້ອງປ້ອງປາຍ ມາກິນກັບບັນຍາກາດຍາມແລງພີ່ນ້ອງ, ຫຼັງໂກດັງພີ່ນ້ອງ. ຄືເກົ່າ ບໍ່ໄດ້ໄປທາງໃດພີ່ນ້ອງ. ເຫັນບໍ່ພີ່ນ້ອງ ບັນຍາກາດ? ດຽວມາເບິ່ງລອບໆນີ້ກ່ອນພີ່ນ້ອງ. ນີ້ພີ່ນ້ອງ ອັນນີ້ທາງເຂົ້າໂກດັງ ແລ້ວກະທາງຕາເວັນຕົກພີ່ນ້ອງ ເຫັນບໍ່? ນີ້ທາງພຸ້ນບ່າວແກ້ວປູກຜັກປູກຫຍ້າພີ່ນ້ອງ. ມາພີ່ນ້ອງປ້ອງປາຍ ດຽວຊິມາທຳການຕົ້ມປາໄຫຼພີ່ນ້ອງ ຫຼືວ່າຕົ້ມເປດປາໄຫຼ, ຕົ້ມເປດປາໄຫຼພີ່ນ້ອງ. ມາລຸຍກັນເລີຍພີ່ນ້ອງ. ດຽວທຳການເທນ້ຳເລີຍພີ່ນ້ອງ ປ້ອງປາຍ. ນີ້ພີ່ນ້ອງ ບາດນີ້ລະເຮົາຊິມາໃສ່ນ້ຳພີ່ນ້ອງ. ໂອ້ຍ ໄຟມັນກຳລັງຊິລຸກພີ່ນ້ອງ. ພີ່ນ້ອງປ້ອງປາຍ ດຽວຊິຕັ້ງກະທະ ຕົ້ມເປດປາໄຫຼພີ່ນ້ອງ. ດຽວເອົານ້ຳໃສ່ ບໍ່ມີມືກ້ອງເດີພີ່ນ້ອງ ທຸກຄູ່ທຸກຄົນ ເຮົາກໍຕ້ອງເຮັດເອງພີ່ນ້ອງ. ຕົ້ມນ້ຳ ທີນີ້ມັນມີພິກພີ່ນ້ອງ ມີພິກ. ດຽວພີ່ນ້ອງ ມື້ນີ້ເຮົາຊິມາປຸງແຕ່ງ ດຽວຊິໃສ່ພິກພີ່ນ້ອງ. ອັນນີ້ພິກ ພິກຂີ້ໜູ ເອີຍ ພິກກະຫຼ່ຽງພີ່ນ້ອງ ປ້ອງປາຍ. ດຽວຊິໃສ່ເລີຍພີ່ນ້ອງ. ແລ້ວກໍຕາມດ້ວຍໃບກະຈຽບພີ່ນ້ອງ. ບ່າວແກ້ວເອົາສົ້ມໃບກະຈຽບເດີພີ່ນ້ອງ. ໄຟແຮງ. ແລ້ວກໍນີ້ໃບຜັກອີ່ຕູ່ພີ່ນ້ອງ ແລ້ວກໍໃບກະເພົາ ບ່າວແກ້ວຂາດບໍ່ໄດ້ພີ່ນ້ອງ. ແລ້ວກໍອັນນີ້ບ່າວແກ້ວປູກເອງເບິດພີ່ນ້ອງ. ຕະໄຄ ຂຽງກໍບໍ່ມີພີ່ນ້ອງ ເອົາເຮັດແບບນີ້ແຫຼະ. ໃສ່ເຂົ້າໄປ. ນ້ຳໃສ່ອີກເນາະ ເພື່ອເຮົາສົດເຮົາຫຍັງເນາະ ເພື່ອມັນສຸກ. ກະຢາກ ບາດນີ້ແຫຼະ ປຸງແຕ່ງໃສ່ເກືອພີ່ນ້ອງ. ກະຢາກມາຖ່າຍໃຫ້ພີ່ນ້ອງເບິ່ງວ່າບັນຍາກາດທຳມະຊາດ ຖ່າຍແຕ່ໃນຫ້ອງຫຼາຍພີ່ນ້ອງ ແຕ່ພີ່ນ້ອງຊິເບື່ອ. ກະຢາກໃຫ້ໝູ່ເພື່ອນ ເອັຟຊີ ທຸກຄົນມາເບິ່ງບັນຍາກາດ. ອັນນີ້ກະໃສ່ແປ້ງນົວພີ່ນ້ອງ ໃສ່ເກືອໄປແລ້ວກະໃສ່ແປ້ງນົວ. ທີນີ້ກໍລໍນ້ຳມັນເດືອດພີ່ນ້ອງ ແລ້ວກໍຊິມາໃສ່ອຽນ ໃສ່ປາໄຫຼພີ່ນ້ອງ ແລ້ວກໍຜັກຈີ່ຕູ່ ໃບກະເພົາໃສ່ຕາມຫຼັງພີ່ນ້ອງ. ດຽວມາເບິ່ງຕອນໃສ່ປາໄຫຼພີ່ນ້ອງ. ພີ່ນ້ອງ ມື້ນີ້ລະທຳການໃສ່ຜັກເດີພີ່ນ້ອງ ປ້ອງປາຍ. ດຽວຊິມາກິນນຳກັນເລີຍພີ່ນ້ອງ. ອ້າຍ ອຽນສຸກແລ້ວ ລົມເຢັນສະບາຍພີ່ນ້ອງ. ໃສ່ຫຼາຍໆ ຜັກ ບ່າວແກ້ວມັກກິນ. ກັນຄາວພີ່ນ້ອງ. ມື້ນີ້ກໍເຂົາເທນຳພີ່ນ້ອງ ເຂົາຈະເທພື້ນ ເຂົາຈະມາເປີດໂກດັງໃໝ່ພີ່ນ້ອງ ທາງເໜືອພຸ້ນ. ສຽງລົດພີ່ນ້ອງ. ທຳການທີ່ເທອຽນເດີພີ່ນ້ອງ ມື້ນີ້ອຽນສຸກແລ້ວ. ນ້ຳຫຼາຍໂພດ. ມາພີ່ນ້ອງ ທຸກຜູ້ທຸກຄົນ ມາກິນນຳກັນພີ່ນ້ອງ. ມາພີ່ນ້ອງປ້ອງປາຍ ມາກິນຕົ້ມອຽນ ຄວັນໄຟພີ່ນ້ອງ ເຂົ້າກັບບັນຍາກາດຂະໜາດ. ແຊບ. ມາພີ່ນ້ອງ ມາກິນນຳກັນ. ອຽນນີ້ມີໄຂ່ພ້ອມພີ່ນ້ອງ ໄຂ່ແຊບ. ມາພີ່ນ້ອງ ມາກິນນຳກັນພີ່ນ້ອງ ທຸກຜູ້ທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວແກ້ວເດີພີ່ນ້ອງ. ແຊບ. ນ້ອງອຽນ. ແຊບໆ ພີ່ນ້ອງ. ກິນບັນຍາກາດຈັ່ງຊີ້ພີ່ນ້ອງ ໂຄດໄດ້ຟີລເລີຍພີ່ນ້ອງ. ນີ້ມືດເບິດແລ້ວພີ່ນ້ອງ. ຄວັນໄຟນີ້ກໍ ແຊບ. ແຊບອີ່ຫຼີພີ່ນ້ອງ ເຮັດເອງແຊບເອງຄືເກົ່າ ບໍ່ໄດ້ໄປທາງໃດພີ່ນ້ອງ. ກິນມອມແມມກໍຢ່າວ່າກັນເດີພີ່ນ້ອງ. ບັນຍາກາດພີ່ນ້ອງ ອາກາດເຢັນໆ ບໍ່ຕ້ອງໃຊ້ພັດລົມພີ່ນ້ອງ. ວພີ່ນ້ອງ ຈົບຄລິບພຽງເທົ່ານີ້ແລ້ວພີ່ນ້ອງ ທຸກຜູ້ທຸກຄົນ. ບາຍບາຍ.